ສະບາຍດີທ່ານຜູ້ຊົມ, ຂະນະນີ້ທ່ານຜູ້ຊົມກຳລັງຮັບຊົມລາວຈຳປາທີວີຊ່ອງ 3 ສາຂາເມືອງຟອດສະມິດ ລັດອາເຄນຊໍ. ມື້ນີ້ຕາກ້ອງແມ່ນອ້າຍຄຳເປີຍ ໄຊຍະບານ ພ້ອມດ້ວຍຂ້ານ້ອຍສົມຄິດ ອຸໄລ ຜູ້ດຳເນີນລາຍການມື້ນີ້. ທາງລາວຈຳປາທີວີໄດ້ມອບໃຫ້ຂ້ານ້ອຍໄດ້ພາທ່ານຜູ້ຊົມມາທ່ອງທ່ຽວບ້ານນີ້ ເປັນບ້ານເພິ່ນຕັ້ງຊື່ວ່າບ້ານນາຜາສຸກ ແມ່ນຂອງບ້ານຂອງຍາລຸງດອນ ນວນສະຫວັນ ພ້ອມດ້ວຍຍາແມ່ປ້າ ຊຸ່ມ ນວນສະຫວັນ ເຖິງໄດ້ເປັນຄອບຄົວໜຶ່ງຂອງຄົນລາວເຮົາ ທີ່ໄດ້ມາຕັ້ງຖິ່ນຖານຢູ່ສະຫະລັດອາເມລິກາ ກະແມ່ນເພິ່ນໄດ້ສ້າງບ້ານນາຜາສຸກຂຶ້ນ. ບ້ານນາຜາສຸກນີ້ ທ່ານຄົງຈະເຫັນຢູ່ຂະນະນີ້ ອັນນີ້ແມ່ນປ່າເຂົ້າຂອງຍາລຸງດອນ. ທ່ານຄົງຊິເຫັນຂ້ານ້ອຍຢືນຢູ່ຂະນະນີ້ ພຽງຄໍຂອງຂ້ານ້ອຍແມ່ນຕົ້ນເຂົ້າ. ເພິ່ນວ່າເພິ່ນຊິເກັບກ່ຽວມື້ນີ້ ແມ່ນປ່າເຂົ້າຂອງຍາລຸງດອນເບິດນີ້. ເຮືອນດອນນວນສະຫວັນ ແລ້ວກໍພ້ອມດ້ວຍຍາແມ່ປ້າ ຊຸ່ມ ນວນສະຫວັນ ເພິ່ນໄດ້ເປັນຄອບຄົວໜຶ່ງນີ້ນະ. ອັນນີ້ແມ່ນປ່າຂອງເພິ່ນ. ອັນນີ້ເພິ່ນກໍຍັງມີນົກອີກເດ້ຫັ້ນ ມີນົກມາງອຍຢູ່ນີ້ນະ ແມ່ນນົກເຄົ້າບ້ານເຮົາ. ສະນັ້ນ ທາງລາວຈຳປາທີວີຊ່ອງ 3 ເຮົາຊິພາໄປພົບກັບຍາລຸງດອນ ຍາລຸງດອນ ນວນສະຫວັນ ກັບພ້ອມດ້ວຍຍາແມ່ປ້າ ເພິ່ນກໍຢູ່ທາງຂ້າງຂ້ານ້ອຍນີ້. ສະນັ້ນຊິຖາມເພິ່ນວ່າ ການເພິ່ນສ້າງບ້ານນາຜາສຸກຂຶ້ນມານີ້ເພື່ອຫຍັງ? ມີຄົບທຸກສິ່ງທຸກຢ່າງຊີ້ ຢາກໄດ້ຖາມເຈົ້າຂອງຂອງເພິ່ນເອງ ຄືຍາລຸງດອນ. ສະນັ້ນຂໍເຊີນທ່ານຜູ້ຊົມພົບກັບຍາລຸງດອນນີ້ເນາະ. ອັນນີ້ແມ່ນຍາລຸງດອນ. ເອົາ ສະບາຍດີຍາລຸງດອນ. ສະບາຍດີ ສະບາຍດີ. ເປັນຈັ່ງໃດ? ໂອ້ ພວກຂ້ານ້ອຍມາລາວຈຳປາທີວີຊ່ອງ 3 ເຮົາ ມາເຫັນຈັ່ງຊີ້ແລ້ວພູມໃຈຫຼາຍ. ລຸງດອນຄິດຈັ່ງໃດຈັ່ງຄ່ອຍເຮັດອັນນີ້ຂຶ້ນມາ ສ້າງນີ້ຂຶ້ນມາເບິດນີ້? ຂ້ານ້ອຍໄປເອົາພາບມາເຫັນຫຼາຍໆນີ້. ກໍຄິດວ່າເຮົາເກີດມາຢູ່ຕາມທີ່ວ່າຊາວໄຮ່ຊາວນາ. ໂດຍ. ພໍ່ແມ່ກໍເປັນຊາວໄຮ່ຊາວນາ. ໂດຍ. ສະນັ້ນລະ ໃນເມື່ອເຮົາເກີດມາອາຍຸເຮົາຍັງນ້ອຍ ເຮົາກໍຈຳຄຳທີ່ວ່າພໍ່ແມ່ພາສ້າງພາສາ ສິ່ງທີ່ພໍ່ແມ່ພາເຮັດນັ້ນມາ. ໃນເມື່ອມາຕົກອາເມລິກາແລ້ວ ອາຍຸເຮົາກໍຣີທາຍແລ້ວຫັ້ນນະ. ໂດຍ. ແລ້ວບາດນີ້ເຮົາກໍຄິດວ່າ ໂອ້ ຢາກຈະຫວນກັບຄືນຊີວິດທີ່ວ່າຍັງໜຸ່ມຍັງນ້ອຍ ພໍ່ແມ່ພາເຮັດ ກໍເລີຍສ້າງຈັ່ງຊີ້ຂຶ້ນມານະ. ເພື່ອໃຫ້ລູກຫຼານ ເພື່ອໃຫ້ລູກຫຼານວ່າ ໂອ້ ເຮົາຍັງຈົດຈຳສິ່ງທີ່ເກົ່າໆ ພໍ່ແມ່ພາເຮັດພາສ້າງຂຶ້ນມາ ແລ້ວກໍເຮັດໃຫ້ລູກໃຫ້ຫຼານເຫັນວ່າ ໂອ້ ຄົນລຸ້ນເກົ່າ ຄົນລຸ້ນເຖົ້າຫັ້ນ ເພິ່ນເຮັດຈັ່ງຊີ້ ໄຮ່ນາຕາກ້າບໍ ຫຼືວ່າຮົ້ວສວນ ຫຼືເປັດໄກ່ ເພິ່ນທຳມາຫາກິນແບບທີ່ວ່າພໍພຽງ ເສດຖະກິດພໍພຽງຫັ້ນນະ. ເສດຖະກິດພໍພຽງ. ອັນນີ້ຈຶ່ງລຸງດອນຈຶ່ງຄ່ອຍໄດ້ປູກເຂົ້າຂຶ້ນມາ. ແລ້ວປູກເຂົ້ານີ້ ອັນປູກປີແລກບໍ່ ຫຼືວ່າທົດລອງມາຫຼາຍປີແລ້ວລຸງ? ປີນີ້ເປັນປີແລກ. ໂອ້ ປີນີ້ເປັນ ເພາະວ່າເຂົ້າອັນນີ້ກໍໄດ້ແນວມາຈາກອັນພໍ່ດອງ ພໍ່ເຖົ້າ ທ້າວໝອນ ຢູ່ອັນຟອດສະມິດ. ໂອ້ ເພິ່ນເອົາໃຫ້ມາ. ແລະອັນນັ້ນທີ່ພໍ່ລຸງເອົາມາແຕ່ເມືອງລາວ ລອງເອົາມາລອງໃສ່ເບິ່ງ ອັນນັ້ນເປັນເຂົ້າປີ. ຍັງບໍ່ທັນຄົງເທື່ອນະ. ເປັນເຂົ້າປີອັນນັ້ນນະ. ອັນນັ້ນແມ່ນເຂົ້າປີເນາະ. ເຂົ້າປີ. ເຂົ້າປີ. ອັນນີ້ເຂົ້າດໍ. ອັນນີ້ແມ່ນ 4 ເດືອນກໍໄດ້ກິນອັນນີ້ນະ. 4 ເດືອນ 5 ເດືອນໄດ້ກິນເນາະ. ອັນນີ້ເນາະ. ຄິດວ່າປີໜ້ານີ້ກໍຈະເອົາແບບດຽວນີ້ລະ ເອົາເຂົ້າດໍນີ້ລະ ແລ້ວກໍຊິຂະຫຍາຍອອກມາທາງນີ້ ແລ້ວກໍຊິຂະຫຍາຍອອກໄປທາງນັ້ນ. ຂະຫຍາຍອອກມາທາງ ໃຫ້ມັນໄດ້ຫຼາຍຂຶ້ນ ໃຫ້ມັນໄດ້ຫຼາຍຂຶ້ນອີກ ເພາະວ່າພີ່ນ້ອງເພິ່ນຕ້ອງການກິນເຂົ້າເມົ້າ ກິນເຂົ້າຮາງ ກິນເຂົ້າໄໝ້ຫັ້ນນະ. ແລ້ວກໍໄມ້ເຂົ້າຫຼາມເຮົາກໍມີອີກ ແລ້ວກໍເຮັດເຂົ້າຫຼາມ ປີ້ງໄກ່ ມີຄົບ ໃຫ້ພີ່ນ້ອງກິນ. ແມ່ນລະ. ນີ້ກໍແມ່ປ້າ ແມ່ປ້າພ້ອມດ້ວຍກໍຍາລຸງເພິ່ນທັງສອງ ຍາລຸງແມ່ປ້ານີ້ແຫຼະ ເພິ່ນເປັນຜູ້ສ້າງ ເພື່ອຄິດອອກມາ. ແມ່ປ້າກໍກຳລັງ ມື້ນີ້ລະແມ່ນເຮົາ ຫຼັງຈາກນັ້ນແລ້ວ ເຮົາຊິມາກ່ຽວເຂົ້າແມ່ນບໍ່? ການກ່ຽວເຂົ້າກໍແບບທຳມະຊາດບ້ານເຮົາ. ກໍກ່ຽວເຂົ້າກໍເອົາກ່ຽວມາກ່ຽວເອົາໂລດແຫຼະ. ກ່ຽວເຂົ້າບ້ານເຮົາແລ້ວ ເຮົາຊິເອົາໄປເຮັດເຂົ້າຮາງ. ເອົ້າ ແມ່ປ້າເພິ່ນວ່າຊິໄປເຮັດແນວກິນສູ່ກິນວ່າຊັ້ນ. ເພິ່ນວ່າແມ່ປ້າລະເວົ້າກັບພໍ່ລຸງຊະວ່າຊັ້ນ. ພໍ່ລຸງເຮັດຂຶ້ນມານີ້ ແລ້ວກ່ຽວແລ້ວ ແລ້ວຕ້ອງເອົາໄປເຮັດຂົ້ວ ເອົາໄປອີ່ຫຍັງເຮັດ ຄັນເຮັດເຂົ້າເມົານີ້ຕ້ອງເຮັດຂົ້ວບໍ່ ຫຼືວ່າເຮັດຈັ່ງໃດ? ເຂົ້າເມົານີ້ໝາຍຄວາມວ່າ ອັນນີ້ມັນແກ່ໂພດແລ້ວນີ້ນະ ມັນແກ່ໂພດ ແກ່ນີ້ມັນເປັນເຂົ້າແນວແລ້ວ. ເຮົາເອົາປະມານມັນຍັງຂຽວໆຢູ່ຈັກໜ້ອຍ. ອັນນັ້ນລະໄປເຮັດເຂົ້າເມົາ. ແລ້ວເຮົາມາແລ້ວເຮົາກໍມາຂູດເອົາແຕ່ເມັດເຂົ້າໄປ ແລ້ວເຮົາກໍເອົາໄປຂົ້ວ ຂົ້ວແລ້ວເຮົາກໍເອົາໄປຕຳ ຕຳແລ້ວກໍອອກມາແລ້ວເປັນເຂົ້າເມົາ. ສຳລັບເຂົ້າຮາງເດ້ ເຮົາກໍເອົາອ່ອນກວ່ານີ້ໜ້ອຍໜຶ່ງ ແລ້ວບາດນີ້ເຮົາກໍເອົາໄປໜຶ້ງ ໜຶ້ງແລ້ວກໍເອົາໄປຕາກ ຕາກແລ້ວກໍເອົາມາຕຳ. ລ້ວກໍເປັນເຂົ້າຫາງ. ຄົກກໍມີອີກ. ຄົກກໍມີອີກ. ໂອ້ ເຫັນແລ້ວບໍ່ ໄປຖ່າຍເອົາ. ຄົກກໍມີອີກ. ຕຳແບບບ້ານເຮົາ. ຕຳແບບບ້ານເຮົາ. ສະນັ້ນ ສະໄໝແຕ່ກີ້ພໍ່ແມ່ເຮົາລ້ຽງເຮົາມາ ບໍ່ມີໂຮງສີແມ່ນບໍ່? ບໍ່ມີ. ຢູ່ບ້ານນອກຂອກຄະເມ ບໍ່ມີໄຟຟ້າ ບໍ່ມີໂຮງສີ ເຂົາໃຊ້ແຕ່ຕີນນີ້ແຫຼະ. ໃຊ້ແຕ່ຕີນ. ຕຳເຂົ້າກິນ ລ້ຽງລູກລ້ຽງຫຼານ ສືບທອດມາແຕ່ບູຮານນະການ ຈົນຮອດ ຈົນມາຮອດ ມາຮອດປັດຈຸບັນດຽວນີ້ ລຸງກໍຍັງບໍ່ລືມອີກ ບໍ່ລືມທຳມະຊາດບ້ານເຮົາອີກ. ຍັງມາຕົກອາເມລິກາກໍຍັງມາຟື້ນຂຶ້ນມາ ແບບເສດຖະກິດພໍພຽງ ຈຶ່ງຄ່ອຍໄດ້ເອີ້ນວ່າບ້ານນາຜາສຸກ. ໂອ້ ແມ່ປ້າຕັ້ງຊື່ໃຫ້ວ່າບ້ານນາຜາສຸກ. ສະນັ້ນທ່ານຜູ້ຊົມທີ່ຢາກເຫັນ ກໍຢ່າສຸລືມມາບ້ານຍາລຸງດອນ ນວນສະຫວັນ ແລະກໍຍາແມ່ປ້າ ຊຸມນວນສະຫວັນຂອງເຮົາຢູ່ຟອດສະມິດ ລັດອາແຄນຊໍ ມາເບິ່ງທຳມະຊາດບ້ານເຮົາ ມາເບິ່ງບ້ານລຸງດອນນີ້. ລຸງດອນ ດຽວນີ້ລູກເຕົ້າມີຈັກຄົນ ໃຫຍ່ເປັນຄອບເປັນຄົວເບິດແລ້ວຫວາ? ລູກກໍມີສີ່ຄົນ ຜູ້ຍິງຜູ້ໜຶ່ງ ຜູ້ຊາຍສາມຄົນ. ຜູ້ຊາຍສາມ. ແລ້ວກໍທຸກຄົນກໍມີລາມີການຮຽນຈົບໝົດແລ້ວ. ໂອ້ ຮຽນຈົບແລ້ວ. ຜູ້ໃຫຍ່ກໍຄືໄດ້ຍິນວ່າໄດ້ ທ້າວດໍ ທ້າວ ຜູ້ໃຫຍ່ກໍທ້າວສອນ ເພິ່ນກໍເຮັດການຢູ່ສະປາ ເປັນ ໂອ້ ອັນນ່າ ເນີດຊິງ. ໂອ້ ແລ້ວຜູ້ທີສອງກໍດັອກເຕີໝອນ. ດັອກເຕີໝອນ. ໄດ້ຍິນເປັນ ຜູ້ທີສາມກໍເຂັມ ໂອ້ ເຂັມພອນ. ເຂັມພອນ. ແລ້ວກໍໄດ້ເປັນດັອກເຕີ ທ້າວໝອນໄດ້ເປັນດັອກເຕີເນາະ. ແລ້ວທ້າວເຂັມກໍເປັນດັອກເຕີ. ເຂັມກໍເປັນດັອກເຕີທັງສອງ. ຄືວ່າໄດ້ຍິນລູກໃພ້ກໍວ່າເປັນ ເປັນເນີດ ເປັນເນີດອີກ. ເປັນ RN. ກໍລູກຫຼານຂອງຍາລຸງດອນກໍມີແຕ່ຄົນທີ່ ເມຍດັອກເຕີໝອນກໍເປັນດັອກເຕີຟາມາຊີຢູ່. ໂອ້ ນັ້ນກໍແມ່ນຈັ່ງນັ້ນລະທ່ານຜູ້ຊົມ. ວັນນີ້ທ່ານຜູ້ຊົມກໍເຫັນແລ້ວ ຂອງລຸງດອນເພິ່ນໄດ້ສືບຕໍ່ຂຶ້ນມາຈັ່ງຊີ້ ເພິ່ນບໍ່ຖິ້ມຮີດຄອງປະເພນີຂອງລາວເຮົາ ສະນັ້ນເພິ່ນຈຶ່ງຄ່ອຍສ້າງມາ. ອັນນັ້ນຂ້ານ້ອຍຊິພາໃຫ້ຍາລຸງນີ້ໄປພາຊົມອີກຫຼາຍໆຢ່າງຫຼາຍໆແນວເນາະ ລຸງ. ແລ້ວກໍເຊີນຕິດຕາມພວກຂ້ານ້ອຍມາ ຂ້ານ້ອຍຊິພາທ່ານຜູ້ຊົມໄປເບິ່ງ. ເຊີນຂ້ານ້ອຍ. ກຳລັງກັບຍາປ້າ ຊຸມຄຳມາເບິ່ງບັກແຕງ ບັກແຕງບ້ານເຮົາ ບັກແຕງ ເພິ່ນເອີ້ນບັກແຕງຫຍັງກໍແມ່ປ້າ? ບັກແຕງໄຮ່ ບັກແຕງລາຍ ແຕງໄຮ່ແຕງລາຍນີ້ນະ. ປາດ ທ່ານຜູ້ຊົມ ເບິ່ງໜ່ວຍບັກແຕງ ຫ້ອຍຢູ່ນະໝູ່ນີ້ ໜ່ວຍບັກແຕງໄຮ່ ນີ້ ໜ່ວຍບັກແຕງໄຮ່ນີ້ງາມພຸ້ນນະ ແມ່ປ້າເພິ່ນປູກຢູ່ນີ້ ແມ່ນທຳມະຊາດບ້ານເຮົາ. ບັກແຕງລາຍ ບັກແຕງໄຮ່ບ້ານເຮົາ ຢູ່ບ້ານເຮົາມັນຢູ່ຫຼັກ 52 ເນາະ. ນີ້ມັນຫ້ວຍ ຫຼັກ 52 ເພິ່ນເອີ້ນວ່າພີ່ນ້ອງມົ້ງຢູ່ ເພິ່ນປູກຫຼາຍເດ້. ສະໄໝແຕ່ກີ້ຫຼັກ 52 ທາງໄປໂພນໂຮງຫັ້ນນະ ເຕັມຢູ່ພຸ້ນນະ. ມາ ຂ້ານ້ອຍຊິພາໄປເບິ່ງການກ່ຽວເຂົ້າຂອງຍາລຸງດອນບາດນີ້. ທ່ານຜູ້ຊົມ ຂ້ານ້ອຍກໍໄດ້ພາທ່ານຜູ້ຊົມມາເບິ່ງໂຕຈິງ ສະພາບຈິງຂອງການກ່ຽວເຂົ້າ. ອັນນີ້ແມ່ປ້າສຸກຄຳ ເປັນເມຍຂອງຍາລຸງດອນເນາະ. ອັນນີ້ແມ່ນເອີ້ນກ່ຽວແມ່ນບໍ່? ແມ່ນປ້າ ໂອ້ ກ່ຽວ ເອົາມາແຕ່ບ້ານເຮົາພຸ້ນນະນີ້ ກ່ຽວນີ້. ທ່ານຜູ້ຊົມເບິ່ງດູ ແມ່ປ້າກັບພໍ່ລຸງເພິ່ນໄດ້ເອົາມາແຕ່ບ້ານເຮົານີ້ ກ່ຽວ ອັນນີ້ກ່ຽວເຂົ້າ. ເອົ້າ ວິທີກ່ຽວເຂົ້າເຮັດຈັ່ງໃດຍາປ້າ? ເອົາໃສ່ກຸບແດ່ ຢ້ານໜ້າແຫຼະ. ໃສ່ກຸບຊະກ່ອນ ໃສ່ກຸບຊະກ່ອນ. ໃສ່ກຸບຊະກ່ອນປ້າ. ເອົາກ່ຽວຈັ່ງຊັ້ນຫວາ? ໂອ້ ໂຫບມາຈັ່ງຊີ້ ໂຫບມາຈັ່ງຊັ້ນ. ການກ່ຽວເຂົ້າ ໂຫບມາແລ້ວກໍກ່ຽວ. ໂອ້ ເຮັດແນວນີ້ ອັນນີ້ແມ່ນກ່ຽວເຂົ້າ. ກ່ຽວເຂົ້າ ກ່ຽວໄດ້ເຕັມກຳແລ້ວ ເອົາໄປວາງຈັ່ງໃດ ແມ່ປ້າ? ເອົາໄປວາງໃສ່ເປັນ ເອີ້ນ ວາງໃສ່ອັນ ເປັນຜູ້ດຽວ ເອົາ ແມ່ປ້າກ່ຽວ ແມ່ປ້າກ່ຽວ. ໂອ້ ກ່ຽວແບບນີ້ ຄັນຢູ່ບ້ານເຮົາຕໍ່ເຟືອງນີ້ກະຖິ້ມບໍ່ໄດ້ເນາະ ເອົາໄປໃຫ້ງົວບໍ ເຮັດສວນ. ອັນນີ້ກໍຖິ້ມບໍ່ໄດ້ເດ້. ອັນນີ້ໄປປູກເຫັດອີກເດ້ນີ້. ນັ້ນ ປູກເຫັດອີກ ເຫັນບໍ່? ເຫັດເຟືອງ ແມ່ປ້າເພິ່ນຊິປູກເຫັດເຟືອງອີກ ໂອ້ ທ່ານຜູ້ຊົມ ເສດຖະກິດພໍພຽງອີ່ຫຼີ. ແມ່ນອັນນີ້ນະ ບ້ານນາຜາເພີນ ບ້ານນາຜາສຸກຂອງແມ່ປ້າອີ່ຫຼີ. ນັ້ນ ແລ້ວມາກອງໃສ່ ເອົາກອງໃສ່ ກອງໃສ່ຈັ່ງຊີ້ອີກ. ກ້ອນໄວ້ ກອງໃສ່ກ້ອນໄວ້. ໂອ້ ແລ້ວກໍເອົາມາກ່ຽວແບບນີ້. ບ້ານນາຜາສຸກອີ່ຫຼີ. ແມ່ນນີ້ກຳລັງກ່ຽວ ແມ່ປ້າກຳລັງກ່ຽວ. ເອົາວາງໃສ່ນີ້ ໄດ້. ບາດນີ້ເຮົາຕາກໄວ້ຈັ່ງຊີ້ແລ້ວ ຄັນຢູ່ບ້ານເຮົາແຫ້ງແລ້ວ ເອົາມາມັດ ມາມັດເປັນຈັ່ງຊີ້ ມັດແລ້ວເອົາໃສ່ຄັນເຫຼົາ ເອົາມາຄັນເຫຼົາ ຫາບໄປ ຫາບໄປໃສ່ລານເນາະ ເພິ່ນເອີ້ນໃສ່ລານຢູ່ບ້ານເຮົາ. ນີ້ວິທີກ່ຽວເຂົ້າ. ກ່ຽວເຂົ້າ ໂອ້ ວິທີກ່ຽວເຂົ້າ ພໍ່ແມ່ເພິ່ນພາເຮັດຈັ່ງ ເພິ່ນພາເຮັດຈັ່ງຊັ້ນ ບ້ານເຮົາ. ທຸກຄົນກໍພາດຈັ່ງຊີ້ລະໝົດ. ໂອ້ ຕະກີ້ເປັນພໍ່ມາແມ່ ເບິ່ງ ແມ່ປ້າ ຂ້ານ້ອຍຂໍກ່ຽວບາດໜຶ່ງແດ່ ແມ່ປ້າຈັບໄມ. ແມ່ປ້າຈັບໄມ ແມ່ປ້າກ່ຽວແບບນີ້ແມ່ນບໍ່? ຈັບມາຈັ່ງຊີ້ ເກາະມາຈັ່ງຊີ້ແມ່ນບໍ່? ຈັ່ງຊີ້ແມ່ນບໍ່? ໂອ້ ນີ້ຈະເປັນຈັ່ງໃດທ່ານຜູ້ຊົມ? ຄັກອີ່ຫຼີ ກ່ຽວນີ້ກໍເຂົ້າດີ. ອັນນີ້ແມ່ປ້າເພິ່ນໄດ້ອະທິບາຍໃຫ້ເຮົາຟັງແລ້ວ. ບໍ່ຕ້ອງກ່ຽວເບິດດອກແມ່ປ້າ ມັນບໍ່ມີເລົ້າຊິໃສ່. ມັນຊິບໍ່ມີໝ່ອງຊິໃສ່. ໄວ້ໃຫ້ເຮົາກ່ຽວມື້ໜ້າເດ້. ອັນນີ້ທ່ານຜູ້ຊົມກໍເຫັນແລ້ວ ອັນເຮັດໄວ້ຈັ່ງຊີ້ແລ້ວ ຕ້ອງແຫ້ງແລ້ວ ເຮົາກໍຕ້ອງເອົາໄປເຮັດ. ນີ້ລຸງດອນເພິ່ນ ແຕ່ບ້ານເຮົາເພິ່ນກ່ຽວໄປໄຮ່ນາເນາະ. ເພິ່ນກ່ຽວໄປແລ້ວເພິ່ນເຮັດຈັ່ງຊີ້. ໂອ້ ເພິ່ນກ່ຽວ ເພິ່ນເອົາຕໍ່ເຟືອງຈັ່ງຊີ້. ເອົາກ່າຍໄວ້ຫັ້ນ. ກ່າຍໄວ້ຈັ່ງຊີ້. ໂອ້ ກ່າຍໄວ້ ແລ້ວເພິ່ນກໍອັນນັ້ນ ກ່ຽວໄປຕະຫຼອດເລີຍ. ກ່ຽວໄປຕະຫຼອດ ແລ້ວກໍຍ້າຍໄປ ແລ້ວເພິ່ນກໍວາງ ວາງ ວາງ ວາງເປັນແຖວໄປໂລດ. ໂອ້ ແລ້ວບັດແຫ້ງມາແລ້ວ ບັດແຫ້ງມາແລ້ວເພິ່ນກໍມາກູ້ເອົາ ກູ້ເອົາ ມັດເອົາ ມັດເອົາ ແລ້ວຄັນດາວມາສຽບແລ້ວບັດນີ້ ຄັນດາວມາສຽບ. ໂອ້ ໂອ້ ກໍໄຜ່ເຮົາກໍມີເນາະ ເອົາໃຫ້ຄັນດາວມາສຽບຢູ່ນີ້. ໂອ້ ຄັກ ອັນນີ້ທ່ານຜູ້ຊົມກໍເຫັນພາບໂຕຈິງແລ້ວ ອັນການເຮັດໄຮ່ເຮັດນາບ້ານເຮົາ. ກໍເຫັນແລ້ວ ຂ້ານ້ອຍພາໄດ້ມາເບິ່ງຂອງຍາລຸງດອນ ເພິ່ນໄດ້ປູກເຂົ້າພ້ອມດ້ວຍແມ່ປ້າ. ອັນນີ້ກໍແມ່ນເຫັນແລ້ວ ອັນນີ້ກໍແມ່ນມີຫຼາຍສິ່ງຫຼາຍຢ່າງເນາະ ທ່ານຜູ້ຊົມຢາກເຫັນກໍຢ່າສູ່ລືມ ຖືວ່າຜູ້ໃດສົນໃຈພາບແນວອື່ນອີກຫຼາຍໆບ່ອນ ພວກລາວຈຳປາທີວີຊ່ອງ 3 ລາ ສາຂາເມືອງຟອດສະມິດ ພວກເຮົາຈະພາທ່ານຜູ້ຊົມໄປເບິ່ງຫຼາຍໆສິ່ງຫຼາຍໆຢ່າງທີ່ພີ່ນ້ອງຊາວລາວເຮົາເພິ່ນມີຫຍັງດີໆ ຫຼືວ່າເພິ່ນເຮັດຄືແບບຍາລຸງດອນວ່າເສດຖະກິດພໍພຽງນີ້ ພວກເຮົາຈຶ່ງຄ່ອຍໄດ້ມາເອົາພາບນີ້. ສະນັ້ນກໍແມ່ນທ່ານຜູ້ໃດສົນໃຈກໍໂທມາຫາພວກຂ້ານ້ອຍ ລາວຈຳປາທີວີຊ່ອງ 3 ນີ້ ກໍແມ່ນຊິພາພວກທ່ານໄປເບິ່ງໄປຊົມ. ຖ້າສົນໃຈກໍຢ່າລືມເດີ ບ້ານນາຜາສຸກຂອງຍາແມ່ປ້າ ຍາພໍ່ລຸງກໍໃຫ້ມາພຸ້ນນະ ຕໍ່ເຟືອງພຽງແອວ ແມ່ປ້າເພິ່ນວ່າ.